ສຳລັບໃຜທີ່ຈະເຕີມເກມໂລບັອກແລ້ວງົງວ່າລະຫັດສອງຊັ້ນແມ່ນຫຍັງ, ດຽວແອດຈະອະທິບາຍສັ້ນໆໃຫ້ຟັງ. ລະຫັດສອງຊັ້ນກໍຄືມາດຕະການຄວາມປອດໄພຂອງເກມໂລບັອກ ເຊິ່ງມີທັງຄົນຕັ້ງ ແລະກະຄົນບໍ່ໄດ້ຕັ້ງ. ຖ້າຕັ້ງຄ່າໂຕນີ້ໄວ້ ນັ້ນແຫຼະເອີ້ນວ່າລະຫັດສອງຊັ້ນ. ໃນຂັ້ນຕອນການເຕີມ, ເມື່ອທຸກຄົນເຂົ້າເວັບດາວໂນໜຶ່ງ ເລື່ອນລົງມາຫາເກມໂລບັອກ, ກົດເຂົ້າໄປແລ້ວຈະຂຶ້ນມາເປັນໜ້ານີ້. ໃຫ້ທຸກຄົນພິມເບີໂທລະສັບ, ຊື່ ແລະ ລະຫັດຜ່ານເກມໂລບັອກຂອງຕົວເອງ. ຖ້າຕິດລະຫັດສອງຊັ້ນ ແມ່ນແອດມິນຈະທັກຫາຕາມເບີວັອດແອັບລູກຄ້າໃຫ້ ຫຼື ລູກຄ້າຈະທັກຫາເບີວັອດແອັບຂອງດາວໂນໜຶ່ງກໍໄດ້. ຫຼັງຈາກນັ້ນລໍຖ້າຈົນກວ່າຈະຮອດຄິວຂອງຕົວເອງ, ແອດມິນຈະທັກຫາແບບນີ້. ເມື່ອໄດ້ຮັບຂໍ້ຄວາມນີ້ຈາກແອດມິນ, ໃຫ້ທຸກຄົນເຂົ້າໄປໃນເກມ ແລະ ກົດແອັບພຣູບ ກໍຄືໂຕທາງຊ້າຍມືໂຕນີ້ເລີຍ. ຫຼັງຈາກນັ້ນແອດມິນຈະທຳການເຂົ້າໄອດີຂອງເຮົາ ເພື່ອຈະເຂົ້າໄປເຕີມໃນເກມ. ເມື່ອເຕີມສຳເລັດແລ້ວ, ແອດມິນຈະທັກບອກວ່າເຕີມສຳເລັດແລ້ວ. ເອົ້າ ລະແອດເຂົ້າໄອດີເຮົາ ມັນຊິປອດໄພຫວາ? ແອດຂໍບອກໄວ້ເລີຍວ່າ ເຮົາຈະເຂົ້າໄອດີລູກຄ້າໄປ, ກົດເຕີມແລ້ວກໍອອກລະບົບໃຫ້ເລີຍ. ດາວໂນໜຶ່ງເຮົາບໍ່ມີທາງໂກງແນ່ນອນ. ເບິ່ງດູ ແຈກໂຄດ ຈັດໂປໃຫ້ຕະຫຼອດ. ບໍລິການລູກຄ້າດ້ວຍໃຈຂະໜາດນີ້, ລູກຄ້າຂໍໃຫ້ເຊື່ອໃຈ ແລ້ວກໍໄວ້ໃຈທາງເຮົາ. ຖ້າວ່າໄດ້ຄິວຊ້າ ໄດ້ເຕີມຊ້າ ໃຫ້ທຸກຄົນອົດໃຈລໍຖ້າກ່ອນ, ເພາະວ່າການເຕີມໂລບັອກແມ່ນມີຂັ້ນຕອນຫຼາຍແຮງ. ຖ້າພົບບັນຫາໃນການເຕີມໃດໆ ສາມາດທັກຫາເພຈດາວໂນໜຶ່ງໄດ້ເລີຍເດີ້. ໄວ້ເຈີກັນຄລິບຕໍ່ໄປທຸກຄົນ, ບາຍບາຍ.